ນີ້ນ້ອງຂອງຂວັນຄົບຮອບ 2 ປີແລ້ວນີ້ 2 ປີເຕັມໆ. ນີ້ ອັນນີ້ຈະເປັນຫ້ອງນອນເຮົາ. ໂອ້ ເຄື່ອງ ຫ້ອງນອນເຮົາຈະຕິດກັບປ່າເລີຍ. ເປີດປະຕູມາຕອນເຊົ້າໆ ຈະເຫັນປ່າ ຈະເຫັນນົກມາກິນຜົນລະໄມ້ປ່າແມ່ນຫຍັງເນາະ ນີ້. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ນີ້ອາຄານ້ອຍຕົວຈິງມາແລ້ວ. ນີ້ ຕອນນີ້ເຮົາຢູ່ບ້ານເນາະ ນ້ອງຂອງຂວັນໄປຢູ່ບ້ານແມ່ເຖົ້າເກືອບເປັນເດືອນລະ. ເຮົາຫາໄປຮັບມາມື້ວານມື້ຊືນນີ້ເນາະ ພໍດີເປັນງານແຕ່ງຂອງອັນນ້ອງຊາຍ ນ້ອງຊາຍຂອງເມຍນະ ນ້ອງຊາຍຂອງສາວຄູ ກໍເລີຍວ່າຕ້ອງໄດ້ໄປເນາະ ສາວຄູເນາະ. ໄປຢູ່ດົນໆ ແລ້ວກໍເຮົາ ທີ່ຈິງເຮົາໄປຢາມສອງເທື່ອແລ້ວ ເທື່ອທີສອງເຮົາກັບມາເນາະ. ຕອນນີ້ເຮົາຊິພານ້ອງຂອງຂວັນໄປຢາມບ້ານກັນ. ນີ້ບັນຍາກາດຍາມແລງນີ້ ບັນຍາກາດຍາມແລງປະມານນີ້ເດີທຸກຄົນເດີເນາະ. ຊ່ວງນີ້ກໍເປັນຊ່ວງທີ່ໜ້າແລ້ງ ແລ້ວກໍຕອນສວຍເນາະ ຈະມີລົມແຮງໆ. ນີ້ຄືວິຖີຂອງໝູ່ບ້ານອາຄາເນາະ. ຕອນນີ້ນ້ອງຂອງຂວັນຄົບຮອບ 2 ປີແລ້ວນີ້ 2 ປີເຕັມໆເດີປີນີ້. ຄືລືມບອກເນາະ ປະເພນີຂອງອາຄາກັບຂອງຈີນນີ້ຄືກັນເດີ ເຂົາຈະນັບເນາະ. ສົມມຸດວ່ານ້ອງຂອງຂວັນເນາະ ເກີດວັນທີ 30 ເດືອນ 12 2023 ຊີ້ນະ ຮອດວັນທີ 1 ເດືອນ 1 ປີ 2024 ກໍແປວ່າໄດ້ 2 ປີແລ້ວເນາະ. ຄືເຂົານັບວັນທີ່ມີຊີວິດຢູ່ນະທຸກຄົນ. ອັນນີ້ຄວາມອັນນັ້ນເນາະ ຂໍອະນຸຍາດເວົ້າເນາະ ເວົ້າແບບວ່າ ສົມມຸດວ່າບໍ່ຕ້ອງຮອດມື້ເກີດດອກ ແຕ່ວ່າຮອດແບບວ່າເຮົາຂ້າມໄປເນາະ ຂ້າມໄປຮອດປີໃໝ່ແລ້ວ ນັບມາເປັນ 2 ປີແລ້ວນະ. ກໍເລີຍວ່ານ້ອງຂອງຂວັນໄດ້ 2 ປີເຕັມໆ. ນີ້ ເຂົ້າໂຄ ເບິ່ງພີ້ ຂອງຂວັນ ອາຄານ້ອຍຕົວຈິງເດີ ເດີ 2 ປີ. ແຕ່ວ່າຖ້ານັບຕາມປະຕິທິນສາກົນກໍຄືໄດ້ 5 ເດືອນກັບ ຈັກມື້ວະ ມື້ນີ້ ສາມມື້ ສີ່ມື້ 5 ເດືອນກັບ 4 ມື້ເນາະ ຄົບຮອບ 5 ເດືອນກັບ 4 ມື້ນີ້. ແຕ່ວ່າເຮົາໄດ້ນັບແບບສອງແບບເນາະ ນັບແບບອາຄາແດ່ ແຕ່ວ່າເວລາໄປໃຊ້ອັນແບບວ່າບັດປະຊາຊົນແມ່ນຫຍັງ ຕ້ອງໄດ້ໃຊ້ຕາມສາກົນເນາະ. ແຕ່ວ່ານັບຕາມອາຄານີ້ໄດ້ 2 ປີແລ້ວ. ໄປ ທ່ານຜູ້ຊົມ ຕອນນີ້ເຮົາຊິພານ້ອງຂອງຂວັນໄປເບິ່ງບ້ານກັນເນາະ. ກຳລັງເລັງເນາະ ເລັງ ຕອນນີ້ກຳລັງບົກບ້ານຢູ່. ໄປ ໄອ້ສວນ ນີ້ເຮືອນແຖວນີ້ເປັນເຮືອນໄມ້ໝົດແລ້ວເດີທຸກຄົນ. ເຂົາເຈົ້າເຂົ້າໄປຢູ່ໝົດແລ້ວ ນີ້ ມ້າງເຮືອນແລ້ວກໍເຂົ້າໄປຢູ່ໝົດແລ້ວ ຍັງແຕ່ເຮົາ. ແຖວນີ້ເນາະ ເປັນບ້ານໃໝ່ ເປັນໝູ່ບ້ານທີ່ເກີດຂຶ້ນໃໝ່ ຊ່ວງ 2-3 ປີມານີ້ເນາະ. ອັນນີ້ເຂົາຈະຍ້າຍມາແຕ່ອຸດົມໄຊ ຜົ້ງສາລີເນາະ ຫຼາຍໆບ່ອນເຂົ້າມາກັນເນາະ. ຄືເຮົາມາແຕ່ອຸດົມໄຊເນາະ ຫຼາຍຄົນກໍມາແຕ່ຜົ້ງສາລີເນາະ ມາກາຍເປັນໝູ່ບ້ານໃຫຍ່ໆຂຶ້ນ. ເອົາ ທັກທາຍ ທັກທາຍປ້າໆລຸງໆໄວ້ ທັກທາຍແມ່ອ້ອຍ ທັກທາຍລຸງວົງ ທັກທາຍແມ່ກ້ອຍນະ ຫຼາຍຄົນເອີຍ ທັກທາຍ FC ຄືວ່າບໍ່ຊື່ເວີຍ. ທັກທາຍອາພີຢູ່ຝັ່ງໄທ. ເອົາ ໄປ ໄປ. ໄປເຖາະ ມາ ເອົາ ໂດດຂຶ້ນ ເອີຍ ໂດດ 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 ບໍດີກາດ ບໍດີກາດ. ຊວນມາ ຊວນໄປ ມາໄປ ເອີຍ ມາ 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 ມາ. ບ້ານໃໝ່ເຮົາຫ່າງຈາກບ້ານເກົ່າເນາະ ປະມານ 100 ກວ່າແມັດຊື່ໆ ແຕ່ກໍຄ່ອນຂ້າງໄກແລ້ວແຫຼະ. ຖ້າວ່າຕາມຮີດຄອງເກົ່າອາຄານີ້ ບໍ່ດີໄປຕັ້ງແບບນີ້ເດ້ເນາະ ບໍ່ດີແບບວ່າເອົາບ້ານ ແບບວ່າບ້ານຂອງຄົນອື່ນມາຂັ້ນຫັ້ນນະ. ນອກຈາກກັບພີ່ນ້ອງກັນກໍຈະຢູ່ເນາະ ບໍ່ດີເອົາຕະກູນອື່ນມາຂັ້ນບ້ານ ລະຫວ່າງບ້ານຂ້ອຍກັບບ້ານນ້ອງຊາຍເດ້ ບໍ່ດີມາຂັ້ນຢູ່ພີ້ນະ. ແຕ່ທຸກມື້ນີ້ບໍ່ເປັນຫຍັງແລ້ວ ເພາະວ່າບໍ່ມີພື້ນທີ່ເຮັດເຮືອນເດ້ ເຮັດບ້ານເດ້ ພື້ນທີ່ຈຳກັດເດ້. ອຸ້ຍ. ນີ້ເຮືອນນີ້ກໍສ້າງແລ້ວເດີ ເຂົາເຈົ້າເຂົ້າໄປຢູ່ໝົດແລ້ວ. ປານໃດຊິແລ້ວ? ຖ່າຍຮູບໄວ້ຈັກບາດເດີ ກາຍເພິ່ນເດ້. ຂອງຂວັນເບິ່ງ ເບິ່ງແມ່ ເບິ່ງແມ່ ເບິ່ງນີ້ ເບິ່ງກໍ ອີ ໂອ້ໂຫ ເຈ ເບິ່ງໄອ້ສວນ. ດຽວຕອນໃຫຍ່ມາເນາະ ຕອນໃຫຍ່ບ້ານເຮົາຊິບໍ່ບອກບັກສວນ ບັກສວນມັນຊິຮູ້ທາງບໍ່ ມັນຊິມາບໍ່ຫັ້ນນະ ໄອ້ສວນ ໄອ້ສວນ ເອົາ ໂອ້ຍແລ້ວ ໂດດ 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 ໜຶ່ງ ສອງ ສາມ ໂດດ ໂດດ ອ້າວ ຢ່າໄປເລຍນ້ອງ. ຕອນນີ້ກາຍເປັນຮູບເປັນຮ່າງຂຶ້ນມາແລ້ວເນາະ. ສາວຄູຢາກຂາຍເຄື່ອງ ຢາກຂາຍເຄື່ອງອອນລາຍ ບໍ່ມີບ່ອນໄລຟ໌ສົດ ບໍ່ມີບ່ອນເອົາຂອງປະນະ ເລີຍເລັງ. ແຕ່ວ່າຕອນນີ້ເຮົາໂບກ ໜ້າຈະປະມານອີກປະມານ 4 ມື້ກໍໜ້າຈະແລ້ວລະໂບກເນາະ. ແລ້ວກໍໂຈະກ່ອນ ແລ້ວກໍເຮົາຊິເຮັດອັນຕິດກະໂຫຼຢູ່ຫ້ອງນອນເຮົາ ແລ້ວກໍຕິດເພດານຢູ່ຫ້ອງນອນເຮົາ ແລ້ວກໍຢູ່ແບບນີ້ເລີຍນະ. ມີຫຼາຍໆຢ່າງໄດ້ເຮັດ. ໂບກຊື່ໆກໍໝົດໄປ ຫົກຕົນ ຫົກຕົນ ໂອ້ ຫ້າຕົນປາຍ. ອັນນີ້ຍັງບໍ່ໂບກເທື່ອ ຍັງບໍ່ໂບກເທື່ອ ກະວ່າປະມານ 4 ມື້ເຖິງຈະແລ້ວເນາະ. ແລ້ວຕອນນີ້ເຂົ້າໄປຂ້າງໃນມັນຈະມືດເນາະ ເພາະວ່າຍັງບໍ່ໄດ້ຕໍ່ໄຟເຂົ້າມາເທື່ອ. ເກືອບວ່າສົມບູນແບບແລ້ວ. ຢູ່ໃນນີ້ໂບກແລ້ວມາດາມ ຮຽບຮ້ອຍ. ເຮັດຫຼ່ຽມ ມີແຕ່ລໍຖ້າເຮັດຫຼ່ຽມຂອງອັນເສົາ. ຄ່ອນຂ້າງມາຍຸມາຍະເດີ. ມັນຈະມີສາມຫ້ອງນອນເນາະນີ້ ສຸດແລ້ວເກັບໄປຣີວິວໄປແລ້ວນີ້. ຫ້ອງນອນທີໜຶ່ງ ຫ້ອງນອນທີສອງ ແລ້ວກໍຫ້ອງນອນທີສາມ. ອັນນີ້ນີ້ຫ້ອງນອນອາມ່າ ແຕ່ວ່າອາມ່າເພິ່ນບໍ່ໄດ້ມາປົກກະຕິດອກ ເພາະວ່າອາມ່າເພິ່ນຊິຢູ່ບ້ານອັນນັ້ນເນາະ ດົນໆກໍມາ. ຢາກຢູ່ບ້ານໃດກໍຢູ່ຫັ້ນນະ ເພາະວ່າລາວຍັງເຊື່ອຖືແບບບູຮານເນາະ. ອາມ່າຍັງເຊື່ອຖືແບບວ່າ ອັນນັ້ນເປັນບ້ານ ຊິວ່າຈັ່ງໃດລະ ເປັນບ້ານທີ່ເຂົາຕັ້ງເອງ ເປັນບ້ານໃຫຍ່ ເປັນບ້ານຕັ້ງເອງ ເປັນບ້ານໃຫຍ່ຫັ້ນນະ ເປັນບ້ານຫຼັກເນາະ ເຮັດຮີດຄອງຫຍັງຢູ່ຫັ້ນນະ. ກໍແລ້ວຜູ້ເປັນແມ່ນີ້ບໍ່ດີມາຢູ່ນີ້ ເຂົາເຊື່ອແບບນີ້. ແຕ່ວ່າບໍ່ເປັນຫຍັງເນາະ ເຮົາກໍຢາກໃຫ້ມານະ ຢາກຢູ່ທາງໃດກໍຢູ່ ເພາະວ່າຊິໄດ້ມາເອົານ້ອງຂອງຂວັນ. ໃນເວລາແບບວ່າແຂກມາໄທ ແຂກມາບ້ານເນາະ ມາ ນີ້ ຫ້ອງຮັບແຂກກໍໄດ້ ເວລາອັນຫ້ອງນອນແຂກຫັ້ນນະ ເວລາຕື່ນເຊົ້າມາກໍຈະໄດ້ເຫັນບັນຍາກາດຂອງພູໄປ ຈິບກາແຟ ຈິບຊາ ຈິບກາແຟ ຊິວໆ ຈະເຫັນບັນຍາກາດ ແລ້ວກໍປິ່ນໄປທາງນີ້ ມັນກໍຈະເຫັນໝົດ. ນີ້ ເບິ່ງໝູ່ບ້ານ ເບິ່ງພູເຂົາ ປານວ່າໄດ້ໄປທ່ຽວຢູ່ອັນ ຄືແຕ່ວ່າເຮົາໄດ້ໄປທ່ຽວແຕ່ຕາມຣີສອດມີຫຍັງນະ ເນາະ. ສວຍງາມ ນີ້ ປະມານນີ້. ແລ້ວກໍຫ້ອງນອນເຮົາກໍເປີດມາກໍຄືເປັນປ່າຄືກັນມາ ປ່າຂອງແທ້. ນີ້ ອັນນີ້ຈະເປັນຫ້ອງນອນເຮົາ. ໂອ້ ເຄື່ອງ ຫ້ອງນອນເຮົາກໍຈະຕິດກັບປ່າເລີຍ. ເປີດປະຕູມາຕອນເຊົ້າໆ ກໍຈະເຫັນປ່າ ຈະເຫັນນົກມາກິນຜົນລະໄມ້ປ່າແມ່ນຫຍັງເນາະ. ນີ້ ສຸດຍອດແມ່ນບໍ່? ບັນຍາກາດໂຄດໄດ້. ຕອນນີ້ເຮົາຍັງຫຼາຍໆຢ່າງຕ້ອງໄດ້ເຮັດນະ. ຫ້ອງນ້ຳຍັງບໍ່ທັນໄດ້ຂຸດເທື່ອ ຍັງບໍ່ທັນໄດ້ເຮັດອີ່ຫຍັງເທື່ອ. ນ້ຳຍັງບໍ່ໄດ້ຕໍ່ເທື່ອ ໄຟຍັງບໍ່ໄດ້ຕໍ່ເທື່ອ. ເຮົາ ທາສີ ສີນີ້ໜ້າຈະບໍ່ໄດ້ທາ ຢູ່ແບບນີ້ກ່ອນເນາະ ຄ່ອຍວ່າກັນໃໝ່. ນີ້ຂອງຂວັນ ຂອງຂວັນໄດ້ຢູ່ບ້ານມາແລ້ວແປັບດຽວ ດຽວອີກປະມານ ຂ້ອຍຄິດວ່າເດືອນ 12 ຊິເຂົ້າມາຢູ່ ແຕ່ວ່າໜ້າຈະ ສັກຄູ່ຢາກມາຢູ່ກ່ອນ ຖ້າລໍຖ້າຮອດເດືອນ 12 ນີ້ໜ້າຈະໄດ້ທາສີແມ່ນຫຍັງແລ້ວນະ ປູກະໂລແລ້ວ ແຕ່ວ່າສັກຄູ່ຢາກມາໄວກໍມາເລີຍ ບໍ່ເປັນຫຍັງ. ແລ້ວກະເຮືອນຄົວ ວົງກົບ ວົງກົບບານຂອງເຮືອນຄົວ ດຽວນີ້ເຮົາໃສ່ນ້ອຍ ທີ່ຈິງເຮົາຢາກໃສ່ໃຫຍ່ກວ່ານີ້ ແຕ່ວ່າຂ້ອຍມີຄວາມເຊື່ອເນາະ ຄືປະຕູໃຫຍ່ເນາະ ປະຕູໜ້າບ້ານກັບປະຕູໂຕນີ້ບໍ່ດີຊື່ກັນນະ ບໍ່ດີຊື່ກັນ ເພາະວ່າເວລາຕາເວັນສ່ອງເຂົ້າມາ ແບບນີ້ມັນຊື່ກັນ ເຮົາບໍ່ເອົານະ ກໍເລີຍວ່າຕ້ອງໄດ້ງຽງມາໜ້ອຍໜຶ່ງ ແລ້ວກໍເອົາໂຕນ້ອຍກວ່ານີ້. ຖ້າວ່າເອົາໂຕໃຫຍ່ສ່ຳແມັດ 60 ຫັ້ນນະ ມັນຊິສ່ຳກັນເລີຍ ຊິສ່ຳກັບບ້ານນີ້ ປະຕູໃຫຍ່ເລີຍ ກໍເລີຍຕ້ອງໄດ້ໃຊ້ປະຕູນ້ອຍອັນນີ້ເນາະ ເພື່ອບໍ່ໃຫ້ມັນຊື່ກັນ ແລ້ວແຕ່ຄວາມເຊື່ອເນາະ ຮວງຈຸ້ຍ ຮວງຈຸ້ຍ. ແລະ ອັນນີ້ຈະເປັນເຮືອນຄົວ ນີ້ ອັນນີ້ເຮືອນຄົວ ເຮືອນຄົວນີ້ຂະໜາດ 4 ຄູນ 6 ເດີ ເຮົາຈະເຮັດເຄົາເຕີຢູ່ນະ ຍາວໆ ເປັນຕົວ L ແລ້ວກະແຕ່ງກິນ ໜ້າຈະໄດ້ໃສ່ໄຟກັບອັນ ຈະໄດ້ໃສ່ອັນແກັສ ສະຫຼາດເດ້ແມ່ສາຄູ. ແລ້ວກໍນີ້ຫ້ອງນ້ຳ ຕົວອັນຫ້ອງນອນເຮົານີ້ຈະມີຫ້ອງນ້ຳໃນຕົວ ແລ້ວກະມີຫ້ອງນ້ຳລວມ ຫ້ອງນ້ຳລວມກໍກວ້າງນະ ຂະໜາດ 2 ຄູນ 4 ກວ້າງເດີ. ຍັງບໍ່ທັນໄດ້ເຮັດຫຍັງ ຂອງຂວັນເບິ່ງໄຟ ຂອງຂວັນ ນ້ອງຂອງຂວັນ ອາຄານ້ອຍ ນີ້ແຫຼະ ອາຄານ້ອຍ. ຂ້ອຍ ທີ່ຈິງຊື່ອາຄານ້ອຍນັ້ນເປັນຊື່ຂອງຜູ້ນີ້ເດ້ ແຕ່ວ່າຕອນນັ້ນຍັງບໍ່ມີເດ້ ບໍ່ມີແຟນ ບໍ່ມີສາວຄູ ບໍ່ມີນ້ອງເທື່ອ ກໍເລີຍຢືມມາໃຊ້ກ່ອນຊະ. ບໍ່ໄດ້ຈະວ່າຫ້ອງນ້ຳກໍບົກແລ້ວ ບົກລະ ຮຽບຮ້ອຍ ຮຽບຮ້ອຍ. ນີ້ຫ້ອງນ້ຳ ຫ້ອງນ້ຳໃນຕົວ ໄປ ມືດເລີຍ ມືດເລີຍ ບໍ່ໄດ້ຕໍ່ໄຟເທື່ອ. ຕໍ່ໄຟກໍ ໂອ້ 10 ປາຍລ້ານພຸ້ນເດ້. ແລ້ວກໍອັນນີ້ຈະເປັນຫ້ອງໂຖງເນາະ ທີ່ຈິງຫ້ອງໂຖງເຮົາກໍຊິເຮັດປະມານ 4 ຄູນ 7 ແຕ່ວ່າມັນຢາກນ້ອຍໂພດ ຢາກນ້ອຍໂພດນະ ເຮັດບ້ານບັກໃຫຍ່ໆ ຫ້ອງໂຖງນ້ອຍນີ້ມັນກະ ບໍ່ຄື ເພາະວ່າຮີດຄອງອາຄານີ້ ຕ້ອງໄດ້ແບບວ່າເຮັດຮີດຄອງແມ່ນຫຍັງຫຼາຍໆຢ່າງຫັ້ນນະ ໃຫ້ຄົນເຖົ້າຢູ່ເນາະ ກໍເລີຍວ່າເຮັດປະເລີຍນີ້ ບໍ່ແມ່ນຫຍັງ ຊິຂັ້ນຫ້ອງຢູ່ນີ້ເດ້. ນີ້ວ່າຊິຂັ້ນຫ້ອງ ເຮັດຫ້ອງໄລຟ໌ສົດຂາຍຂອງຂອງສາວຄູ ແລ້ວປະຊະເນາະ ເພາະວ່າຄັນສົມມຸດວ່າເຮົາຂັ້ນຈັ່ງຊີ້ ເຮົາໃສ່ປະຕູຢູ່ພີ້ນີ້ ມັນ ເວົ້າຄຳສຸມານເນາະ ເວລາແມ່ນຄົນເສຍແມ່ນຫຍັງມານະ ມື້ໜຶ່ງເນາະ ອະນາຄົດຫັ້ນນະ ເຮົາໄດ້ບໍ່ດີເອົາປະຕູກັບອັນໂລງສົບໃນປາກຊື່ໆກັນ ກໍບໍ່ໃສ່ ບໍ່ເຮັດເລີຍ. ນີ້ ແລ້ວກໍໄຮໄລຂອງມັນກໍຄື ຢູ່ນີ້ ເຮົາຈະເຮັດບ່ອນນັ່ງຈິບກາແຟຕອນເຊົ້າໆ ນັ່ງຈິບຊາ ຄວັນອອກຕຸຍໆໆໆ ຈະເຮັດນີ້ແຫຼະ ຈະເຮັດບ່ອນນັ່ງຫຼິ້ນເນາະ ຕອນຮັບແຂກ ບ່ອນອັນກິນໝູກະທະຂອງສາວຄູກັບນ້ອງຂອງຂວັນ. ເອີ ໄດ້ແປັບດຽວກໍກິນໄດ້ແລ້ວເນາະ ດຽວນີ້ເລີ່ມກິນລະ 5 ເດືອນປາຍນີ້ເລີ່ມ ເລີ່ມຫິວລະ. ເພິ່ນກິນຫຍັງກໍມາຈັບ ເພິ່ນກິນຫຍັງກໍມາຈັບເນາະ. ອີກປະມານ 2 ເດືອນນີ້ກິນເຂົ້າໄດ້ປົກກະຕິຄືເຮົາເລີຍ. ຍັງເດືອນໜຶ່ງ. ຍັງເດືອນໜຶ່ງເນາະ 6 ເດືອນປາຍກໍໄດ້ກິນໄດ້ລະ. ຕອນນີ້ມັນຮ້ອນເດີທຸກຄົນ ເລີຍບໍ່ໄດ້ໃສ່ອັນນັ້ນ. ພີ່ໆ ຕອນເຊົ້າໆກັບຕອນຄ່ຳນີ້ ໂອ້ ໂຄດໜາວ ອາບບໍ່ໄດ້ເລີຍ. ແຕ່ວ່າຕອນສວຍນີ້ກັບຕອນແລງອັນນີ້ມັນຈະຮ້ອນ ເລີຍວ່າໃສ່ເສື້ອກ້ຳໃຫ້ເພິ່ນ. ນີ້ ມີຊີວິດຢູ່ ມີຊີວິດຢູ່ເພື່ອສູ້ເນາະ. ຕາບໃດທີ່ຍັງມີລົມຫາຍໃຈ ເຮົາກໍສູ້ຕໍ່ໄປເນາະ. ບໍ່ແມ່ນມື້ນີ້ກໍມື້ໜຶ່ງກໍເປັນວັນຂອງເຮົານະ. ຄົນເຮົາທີ່ຈິງ ຖ້າຕັດເອົາຫຼາຍໆຢ່າງອອກໄປນີ້ ມີອາຫານກິນ ມີຢາປົວພະຍາດ ມີທີ່ຢູ່ອາໄສ ມີທີ່ທຳກິນ ສ່ຳນີ້ກໍຖືວ່າສົມບູນແບບແລ້ວ ເພີເຟັກແລ້ວ ຄົນເຮົານີ້. ແຕ່ວ່າທຸກມື້ນີ້ ຫຼາຍໆຢ່າງເຂົ້າມາເນາະ ເບິ່ງກັນຫັ້ນນະ ເບິ່ງກັນວ່າເຮົາເຄີຍຍ້ອນເວລາກັບໄປຕອນນ້ອຍນະ ວັນທີ່ເຮົາບໍ່ມີທີວີ ວັນທີ່ເຮົາບໍ່ມີໄຟຟ້າ ວັນທີ່ບໍ່ມີສັນຍານອິນເຕີເນັດແບບນີ້ ເຮົາຍັງຢູ່ແບບສະບາຍໆ ສະໜຸກສະໜານນະ ບໍ່ຮູ້ສຶກວ່າແບບວ່າແຕກແຍກລະຫວ່າງ ແບບວ່າຄວາມຫ່າງກັນຂອງຊົນຊັ້ນມັນບໍ່ມີເດ້ ມີເຂົ້າກິນກໍຖືວ່າສົມບູນແບບແລ້ວ ແຕ່ທຸກມື້ນີ້ ໂອ້ ແນວຄວາມຄິດຂອງຄົນເຮົາປ່ຽນໄປເນາະ ລວມທັງຂ້ອຍນຳເນາະ. ເມື່ອກ່ອນກໍວ່າບໍ່ເປັນຫຍັງ ທຸກມື້ນີ້ເຫັນເຂົາມີລົດກໍຢາກມີລົດ ເຫັນເຂົາມີບ້ານກໍຢາກມີບ້ານ ເພາະສະນັ້ນຕ້ອງສູ້ຕໍ່ໄປ ແລ້ວກໍທີ່ຂາດບໍ່ໄດ້ກໍຄື ນີ້ ມີນາງນ້ອຍໆນີ້ອອກມາແລ້ວກະໄດ້ ບໍ່ແມ່ນໄດ້ຕົວະເຮົາແລ້ວນະ ອ້າຍ ອ້າຍ ເບິ່ງກ້ອງນະ ບໍ່ແມ່ນໄດ້ຕົວະເຮົາຄົນດຽວແລ້ວ ຕ້ອງແບບໄດ້ຄູນສອງເນາະ ພາລະຫຼາຍໆຢ່າງ ກໍເລີຍວ່າຕ້ອງໄດ້ສູ້ເນາະ ບໍ່ສູ້ກໍຕາຍ ສູ້ອາດມີທາງລອດ. ມານີ້ ມານີ້ ນີ້ ແລ້ວກໍໜ້າບ້ານກໍຈະມີເດີ່ນເນາະ ຈະມີໜ້າບ້ານກວ້າງໆແບບນີ້ແຫຼະ ເໝາະແບບວ່າ ຄິດວ່າເຮັດແນວໃດສາວຄູ ບໍ່ເທຄອນກຣີດເນາະ ບໍ່ເທຊີມັງ ແຕ່ວ່າເຮົາຊິປູກຫຍ້າຂຽວໆ ເພາະວ່າເປັນຄົນມັກທຳມະຊາດເດ້ ແບບວ່າຢາກໃຫ້ຟີວ ໄດ້ຟີວແບບຢູ່ພູຢູ່ປ່າຕະຫຼອດຫັ້ນນະ ກໍເລີຍວ່າເປັນທຳມະຊາດໝົດ ທາງອ້ອມໆກໍເປັນບ້ານ ເປັນທຳມະຊາດໝົດ ແລ້ວກໍປູກຫຍ້າໃສ່ ແມ່ນ ຂຽວຂະຈີ. ບໍ່ຢາກປູກຊີມັງ ມື້ໃດຮູ້ ແຕ່ວ່າບໍ່ແນ່ໃຈ ໂມ້ໄວ້ກ່ອນ ໂມ້ໄວ້ກ່ອນເນາະ ຂີ້ໂມ້ ປານໄວ້ກ່ອນ ບໍ່ເສຍຫາຍ. ເຫັນເຂົາຄອມເມັນວ່າ ຂີ້ໂມ້ກັບຂີ້ອາຍເຈີກັນ. ໂມ້ໄວ້ກ່ອນເນາະ ແຕ່ບໍ່ຮູ້ວ່າມື້ໃດ ແຕ່ວ່າຄ່ອຍໆເຮັດຕໍ່ໄປ ຍັງຊິໄດ້ກໍ່ກຳແພງ ເຮົາຂົນຫີນມາສີ່ຄັນລົດນະ ຍັງບໍ່ພໍເນາະ ຊິໄດ້ກໍ່ຂຶ້ນ ກໍ່ກຳແພງຂຶ້ນ ກໍ່ໜາໆເດ້ ເຮົາກໍ່ແບບໃຫຍ່ໆ 50-60 ເຊັນ. ໂອ້ ແຕ່ວ່າຍັງເວົ້ານຳສາວຄູວ່າ ໜ້າຈະໄດ້ຕິດເພດານຢູ່ນອກນີ້ ເພາະວ່າມັນມີຮູເນາະ ບໍ່ແມ່ນນີ້ມັນຊິມີຂີ້ຝຸ່ນຫຍັງເຂົ້າໄປນະ ຕິດເພດານສະເພາະຢູ່ນອກ ແລ້ວປະຢູ່ໃນນີ້ປະກ່ອນ ມື້ໃດອັນນັ້ນລະຄ່ອຍວ່າກັນໃໝ່ເນາະ ເຮົາຊິທາ ຊິເອົາທຸກຢ່າງໃສ່ແຕ່ໃນນີ້ໝົດກໍບໍ່ໄຫວ. ບໍ່ມີຊິກິນ ບໍ່ມີອັນຈະກິນ ເດ້. ໂອເຄທຸກຄົນ ປະມານນີ້ທຸກຄົນ ມາອັບເດດນ້ອງຂອງຂວັນໃຫ້ເບິ່ງ ນີ້ ເອີຍ ທັກທາຍ FC ໄວ້ ສະບາຍດີ ແມ່ ແມ່ ສະບາຍດີ ອຸ້ຍ ຂະໜ້ອຍຕົວຈິງ ເອົ້າ ຂະໜ້ອຍຕົວຈິງ ສະບາຍດີ ມາ ມາ ຊິເຮັດໃຫ້ ມາ ພໍ່ຊິສອນ ມາ ສະບາຍດີ ເອີຍ ສະບາຍດີ ເບິ່ງແມ່ ເບິ່ງແມ່ ມານີ້ ເບິ່ງກ້ອງ ເບິ່ງນີ້ ເບິ່ງລຸກມາ. ສົງໄສຍັງນອນລະ. ຂອງຂວັນນີ້ເກີດມານີ້ໜ້າຈະໄດ້ແບບວ່າ ຊິເວົ້າພາສາລາວຫຼາຍກວ່າເນາະ ແລ້ວກໍໜ້າຈະໄດ້ພາສາອາຂ່າໄປນຳ ເພາະວ່າແມ່ເຖົ້າເພິ່ນເວົ້າພາສາອາຂ່າເດ້ ແຕ່ວ່າເຮົາຢູ່ບ້ານເຮົາຈະໃຊ້ພາສາລາວເນາະ ມັນຈະໄດ້ໄປອັດຕະໂນມັດສອງພາສາເລີຍ. ຂອງຂວັນ ຂອງຂວັນ ໄປ ປະມານນີ້ທຸກຄົນ ໄວ້ເຈີກັນໃໝ່ໃນຄລິບໜ້າ ສະບາຍດີ ສະບາຍດີ ສະບາຍດີ.